ແມ່ນໃຜຂຽນໃສ່ຂ້ອຍແນວບໍ່ດີຫັ້ນ? ເຈົ້າບໍ່ ສາວຕູ້? ຫຼືເຈົ້າບໍ່ ເຖົ້າລຳ? ຫຼືວ່າເຖົ້າແລນຕະກູນ້ອຍບໍ່? ໂອ້ ບໍ່ມີໃຜຍອມຮັບບໍ່ດຽວນີ້? ກ່ອນຊິລວມກໍບອກແຫຼະວ່າໃຫ້ຂຽນແຕ່ສິ່ງດີໆ. ຂ້ອຍຊິສືບຮູ້ໃຫ້ໄດ້ວ່າຜູ້ໃດຂຽນແນວບໍ່ດີໃສ່ຂ້ອຍນີ້. ຄັນຂ້ອຍຮູ້ແມ່ນໃຜນີ້ລະວັງ ຂ້ອຍຊິເອົາພວກເຈົ້າຈົນບໍ່ໄດ້ເກີດໄດ້ເງີຍ. ກະໂຕຍ ເຈົ້າໄປເກັບກ່ອງເອກະສານແມ່ນເດີ, ຂ້ອຍຊິເບິ່ງລາຍມືແຕ່ລະຄົນນີ້. ຂ້ອຍຈື່ເບິດລາຍມືແຕ່ລະຄົນຢູ່ໃນນີ້ນີ້. ເຈົ້ານີ້ມັນເປັນຄືອ້າຍນ້ອງເຂົາສ່ອງແສງມາອີ່ຫຼີ, ຫຼິ້ນພັກຫຼິ້ນພວກ ແບ່ງແຍກຄວາມສາມັກຄີ, ເລືອກປະຕິບັດຄົນເຈົ້າຄົນຂ້ອຍ. ບໍ່ໜາ ຫົວໜ້າ ເຂົ້າໃຈອ້າຍຜິດແລ້ວ. ບໍ່ໄດ້ເຂົ້າໃຈຜິດດອກອ້າຍເປັງ, ເຈົ້າຕັ້ງເປັນແນວນັ້ນອີ່ຫຼີ. ຄືການຕຳໜິສົ່ງຂ່າວກໍຄືກັນ, ແທນທີ່ຖືກສ່ອງແສງມາແລ້ວຊິຮັບຟັງ, ປັບປຸງປ່ຽນແປງ, ເຈົ້າກໍແຮ່ງໄປຄຽດໄປແຄ້ນໃຫ້ຜູ້ເຂົາຕຳໜິເຈົ້າ. ເປັນຮອດຜູ້ຈັດການສາຂາໃຫຍ່ສຸດໃນນີ້, ແທນທີ່ຊິເປັນແບບຢ່າງໃຫ້ນ້ອງໃຫ້ນຸ່ງ, ພັດແຮ່ງເຮັດໄປທົ່ວທີບທົ່ວແດນ ອ້າຍເປັງເອີຍ. ຫາມຶງເອີຍ. ໂອ້ຍ ຈັ່ງໃດກະໂຕຍ? ກະເກມນີ້ແຫຼະ ຊິກິນກໍບໍ່ພໍຊິໄດ້ກິນ ມີແຕ່ເສຍ. ຫຼິ້ນແຕ່ເກມຢູ່ຫັ້ນແຫຼະ ວຽກເຈົ້າແລ້ວລະບໍ່? ຖ້າແຕ່ເຈົ້າຜູ້ດຽວເດ້ນີ້. ໂອ້ຍ ຕູ້ຈະຊິໄປເລືອກຫຼາຍນະ ຮອດຍາມເຮັດກໍຊິເຮັດດອກວຽກ. ໂອ້ຍ ໂຕຍ ໝູ່ແລ້ວເບິດແລ້ວໃດ໋ນີ້ ຖ້າແຕ່ເຈົ້າຜູ້ດຽວເດ້ໂຕຍ. ແມ່ນເດ້ກະໂຕຍ ຄັນເຈົ້າບໍ່ແລ້ວ ໝູ່ກໍບໍ່ແລ້ວນຳເຈົ້າໃດ໋ ມັນວຽກອັນດຽວກັນນີ້. ເອົາໃຈໃສ່ນີ້ຕິ. ໂອ້ ຈະແມ່ນສໍ້ສົນຫົວໝົກຫົວໃຈເນາະ. ໂອ້ຍ ເຖົ້າອັນນີ້ກໍຈະແມ່ນໂພດ. ກໍແມ່ນນັ້ນຕິ ແມ່ນ. ເຫັນວ່າຫົວໜ້າໃຫ້ຫາງເທົ່າໃດແຮງໂພດເທົ່າອັນນີ້. ໂອ້ຍ ເວົ້າຫຼາຍກໍບໍ່ໄດ້ ຄົນຂອງຫົວໜ້າກີເປັງນັ້ນ. ໂສກັນອີ່ຫຍັງພວກເຈົ້າ? ວຽກບໍ່ເຮັດ ມີແຕ່ໂສກັນແຫຼະພວກເຈົ້າຫັ້ນ. ໂອ້ຍ ໂສເລື່ອງວຽກນີ້ແລ້ວຫົວໜ້າເອີຍ. ແລ້ວລະບໍ່ວຽກໃຫ້ເຮັດຫັ້ນ ສາວຕູ້? ໂອ້ ຍັງໄດ໋ຫັ້ນຫົວໜ້າ. ຊິຕາຍ ເຮັດວຽກອີ່ຫຍັງກໍບໍ່ແລ້ວບໍ່ຫຼອນຈັກເທື່ອ. ມັນເປັນຈັ່ງໃດດຽວນີ້? ວຽກໃຫ້ເຮັດແຕ່ວານນີ້ບໍ່ທັນໄດ້ແລ້ວ. ແຕ່ໃນສ່ວນຂອງນ້ອງແລ້ວໝົດແລ້ວໃດ໋ຫົວໜ້າ. ແມ່ນ ວຽກຂອງພວກນ້ອງນີ້ກໍແລ້ວເບິດແລ້ວຫົວໜ້າ. ຂອງໃຜກໍແລ້ວເບິດແລ້ວ ມັນຄ້າງຢູ່ໃສບາດນີ້? ຍັງສ່ວນຂອງເຖົ້າກິດໂຕຍທີ່ເພິ່ນບໍ່ເຮັດ. ຢ່າສູ່ເວົ້ານາດຳ ເວົ້າແລ້ວຖິ້ມໃສ່ຜູ້ນັ້ນຜູ້ນີ້ ມັນຊິໄປຄາຫຍັງກັບກິດໂຕຍຜູ້ດຽວຫັ້ນ? ພວກເຈົ້າບໍ່ຕັ້ງໃຈຫັ້ນ. ກໍຄາສ່ວນທີ່ເປັນຂອງເຖົ້າກິດໂຕຍນະຫົວໜ້າ. ອຸ້ຍ ເຮັດວຽກບໍ່ແລ້ວ ຖິ້ມໃສ່ກິດໂຕຍຜູ້ດຽວ. ພວກເຈົ້າສີ່ຫ້າຄົນເຮັດຈັ່ງໃດ? ອຸ້ຍ ນາຍໆ ເຮັດວຽກບໍ່ສົມເງິນລ້ຳຄຳເດືອນພວກເຈົ້ານີ້. ໂອ້ຍ ຫົວໜ້າກິດເປັງກໍຕັ້ງໂພດ. ເວົ້າຫຼາຍກໍບໍ່ໄດ້ ຄົນເພິ່ນ. ໂອ້ຍ ສະບາຍດີຫົວໜ້າ ຢ່າວ່າຊັ້ນວ່າຊີ້ເດີ ອັນນີ້ຂອງຕ້ອນນ້ອງມາແຕ່ສະຫວັນນະເຂດ. ເປັນຈັ່ງໃດ ມ່ວນບໍ່ໄປຫຼິ້ນສະຫວັນນະເຂດ? ກໍມ່ວນຢູ່ຫົວໜ້າ ຄັນຫົວໜ້າໄປນຳແຮງຊິມ່ວນ. ໂອ້ຍ ເຮົາກໍຢາກໄປນຳຢູ່ດອກ ຫາກແຕ່ວ່າວຽກຫຼາຍເວີຍ ຄັນໄປວຽກມັນກໍຊິບໍ່ແລ້ວ. ແມ່ນແຫຼະຫົວໜ້າ. ຄັນຊິໄປປ່ອຍພວກນັ້ນເຮັດວຽກ ບໍ່ແລ້ວ ຈັກໜ້ອຍຖືກຫົວໜ້າໃຫຍ່ຮ້າຍອີກຫັ້ນ. ແຕ່ວ່ານ້ອງໄປສະຫວັນ 3-4 ມື້ນີ້ບໍ່ມີຫຍັງຕິຫົວໜ້າ? ໂອ້ຍ ຊິມີຫຍັງເດ ຄັນຄົນເຮົາໃຜຊິກ້າເວົ້າ? ຜູ້ໃດມັນເວົ້າໃຫ້ນ້ອງ ສ່ຳເວົ້າໃຫ້ອ້າຍ ອ້າຍບໍ່ຍອມ ອ້າຍປົກປ້ອງສຸດຂີດ. ໂອ້ຍ ຂອບໃຈເດີອ້າຍເດີ ອ້າຍນີ້ດີກັບນ້ອງອີ່ຫຼີ. ເອີ ຄົນເຮົາເອງ ບໍ່ຕ້ອງເກງໃຈດອກ. ມາຄົບເບິດແລ້ວບໍ່? ໄອ້ນ້ອງເຊໂລນມໍເຕີ ຂາຍເຄື່ອງກອງນ້ຳ ຂາຍໂຮງງານນ້ຳກ້ອນເຮົາ. ຄົບແລ້ວ. ຄົບແລ້ວ. ເອີ ມາຄົບເບິດແລ້ວກໍດີ ຈັກໜ້ອຍເຈ້ຫຼ້າປະທານບໍລິສັດໃຫຍ່ເພິ່ນຊິມາ. ວ່າແຕ່ຊິລວມຫຍັງລະມື້ນີ້ຫົວໜ້າ? ໂອ້ຍ ຊິປະເມີນວຽກງານແຕ່ລະຄົນ ແລ້ວມີການຕຳໜິສົ່ງຂ່າວກັນ. ແຕ່ວ່າຂ້ອຍຂໍເຕືອນພວກເຈົ້າແຕ່ລະຄົນເດີ ຂຽນໃຫ້ຂ້ອຍຂຽນແຕ່ແນວດີໆໃດ໋. ຢ່າສູ່ຂຽນແນວບໍ່ດີ ໂດຍສະເພາະເຈົ້າ ສາວຕູ້ ເຈົ້າມັກມີບັນຫາກັບຂ້ອຍ. ອີ່ຫຍັງກະຢ່າ ນ້ຳຂຸ່ນເອົາໄວ້ໃນ ນ້ຳໃສເອົາໄວ້ນອກ. ສະບາຍດີທຸກຄົນ. ສະບາຍດີຫົວໜ້າ. ເປັນຈັ່ງໃດ ມາຄົບເບິດແລ້ວບໍ່ ໄອ້ນ້ອງເຊໂດນວໍເຕີເຮົາ? ມາຄົບເບິດແລ້ວຫົວໜ້າ ຍັງແຕ່ພວກຊ່າງ. ເອີ ກະຢ່າເຂົາແຫຼະ ພວກຊ່າງເຂົາບໍ່ໄດ້ເຂົ້າຮ່ວມນຳເຮົາ ມີແຕ່ຝ່າຍຂາຍກັບຝ່າຍບໍລິຫານກະພໍແລ້ວ. ຈຸດປະສົງທີ່ເຮົາເຕົ້າລວມກັນມື້ນີ້ ອ້າຍນ້ອງຄືຊິຮູ້ເບິດແຫຼະເນາະ. ໂດຍ. ມີແຕ່ວ່າຕັ້ງມຸກຕັ້ງໃຈເດີ ການສຳຫຼວດກວດກາກັນກະໃຫ້ເວົ້າແຕ່ຄວາມເປັນຈິງ ບໍ່ໃຫ້ມີການໃສ່ຮ້າຍປ້າຍສີກັນເດີ ເວົ້າແຕ່ຄວາມເປັນຈິງໃສ່ກັນ ແລະ ຄັນຖືກຜູ້ໃດກະໃຫ້ຈິງໃຈຮັບຟັງ ແລະກະຈິງໃຈປ່ຽນແປງ ບໍ່ໃຫ້ມີການຖືໂທດໂກດເຄືອງກັນ ຫຼືວ່າຄຽດແຄ້ນກັນເດີ. ໂດຍຫົວໜ້າ. ຄັນຊັ້ນກໍຊິເຂົ້າວຽກເຮົາເລີຍເນາະ. ອ້າຍເປັງ ອຸປະກອນມິກຊໍຫັ້ນກຽມເບິດແລ້ວບໍ່? ກຽມເບິດແລ້ວຫົວໜ້າ ມີແຕ່ຍ້າຍໃຫ້ອ້າຍນ້ອງຂຽນໃສ່ໄດ້ເລີຍ. ຖືວ່າການຕຳໜິສົ່ງຂ່າວຊຶ່ງກັນແລະກັນ ໃຫ້ທຸກຄົນຂຽນໃສ່ເຈ້ຍ ແລະສົ່ງໃຫ້ຄະນະກຳມະການເພິ່ນ. ເຂົ້າໃຈແລ້ວບໍ່ອ້າຍນ້ອງເຮົາ? ເຂົ້າໃຈແລ້ວ. ເອົາ ຜົນອອກມາແລ້ວເດີ ບັດນີ້ເດີ. ໃນນີ້ຜູ້ທີ່ຖືກຕຳໜິສົ່ງຂ່າວຫຼາຍທີ່ສຸດນີ້ມີສອງຄົນ. ຜູ້ທີໜຶ່ງນີ້ແມ່ນທ້າວກະຕ່ອຍ. ອ້າຍນ້ອງທັງເບິດນີ້ເພິ່ນສ່ອງແສງມາວ່າເຈົ້ານີ້ມັກຂາດການ ປະລະໜ້າທີ່ ບໍ່ສົນໃຈນຳວຽກນຳງານ ບໍ່ມີຄວາມຮັບຜິດຊອບຕໍ່ໜ້າທີ່ ບໍ່ມີຄວາມສາມັກຄີກັບອ້າຍນ້ອງ ການເວົ້າຈາກະແຂງກະດ້າງ. ບໍ່ປານນັ້ນຕິຫົວໜ້າ ທ້າວກະຕ່ອຍລາວກໍດີຢູ່ໃດ໋. ຈັກແລ້ວ ອ້າຍນ້ອງເຂົາສ່ອງແສງມານີ້. ບາດຜູ້ໜຶ່ງເດ້ຫົວໜ້າ ແມ່ນໃຜ? ຜູ້ທີສອງກໍເຈົ້າຫັ້ນແຫຼະ ຂີ້ເປັງນີ້. ຫຶ? ແມ່ນ ເຈົ້າຫັ້ນແຫຼະ ຂີ້ເປັງ. ດຽວນີ້ເຂົາສ່ອງແສງມານີ້ວ່າເຈົ້າແບ່ງແຍກຄວາມສາມັກຄີພາຍໃນບໍລິສັດ ສ້າງກຸ່ມສ້າງກ້ອນ ຄົນເພິ່ນຄົນໂຕ ເລືອກທີ່ຮັກມັກທີ່ຊັງ ແລ້ວກໍອີກຫຼາຍ ມີແຕ່ວ່າຊິເຮັດເປັນເອກະສານມາໃຫ້ເດີ. ໂດຍ ໂດຍຫົວໜ້າ. ເອົາ ຄັນຊັ້ນກໍຊິມີແຕ່ເທົ່ານີ້ເດີ. ໂດຍຫົວໜ້າ. ແມ່ນໃຜຂຽນໃສ່ຂ້ອຍແນວບໍ່ດີຫັ້ນ? ເຈົ້າບໍ່ ສະຕູ? ຫຼືເຈົ້າບໍ່ ທ້າວລຳ? ຫຼືວ່າທ້າວແລນແຕ່ກູນ້ອຍບໍ່? ໂອ້ ບໍ່ມີໃຜຍອມຮັບບໍ່ດຽວນີ້? ກ່ອນຊິລວມກໍບອກແລ້ວວ່າໃຫ້ຂຽນແຕ່ສິ່ງດີໆ. ຂ້ອຍຊິສືບຮູ້ໃຫ້ໄດ້ວ່າຜູ້ໃດຂຽນແນວບໍ່ດີໃສ່ຂ້ອຍນີ້. ຄັນຂ້ອຍຮູ້ແມ່ນໃຜນີ້ລະວັງ ຂ້ອຍຊິເອົາພວກເຈົ້າຈົນບໍ່ໄດ້ເກີດໄດ້ເງີຍ. ກະໂຕຍ ເຈົ້າໄປເກັບກ່ອງເອກະສານແມ່ນເດີ. ຂ້ອຍຊິເບິ່ງລາຍມືແຕ່ລະຄົນນີ້. ຂ້ອຍຈື່ເບິດລາຍມືແຕ່ລະຄົນຢູ່ໃນນີ້ນີ້. ລະວັງໂຕແມ່ນໂລດ. ຫຼິ້ນກັບໃຜບໍ່ຫຼິ້ນ ມາຫຼິ້ນກັບບັກເປັງ. ຕາຍແລ້ວແນວນີ້. ເຂົາບອກເຈົ້າຢາກຫາເລື່ອງເອງ ສົມນ້ຳໜ້າ. ນິໄສຕ່າງຄືກັນເນາະ ທ້າວກີເປັງ ທ້າວກີໂຕຍນີ້. ແມ່ນ ຂວາງຄືກັນ. ສະບາຍດີຫົວໜ້າ. ຈັ່ງໃດກະໂຕຍ ມີວຽກນຳອ້າຍບໍ່? ໂອ້ຍ ວ່າຊິຂໍພັກວຽກຈັກທິດໜຶ່ງນີ້ນາຫົວໜ້າ. ຫ້ວຍ ຊິໄປໃສທ້າວ? ໂອ້ຍ ວ່າຊິພາເມຍໄປທ່ຽວຫຼວງພະບາງຫົວໜ້າ. ໂອ້ ດີແລ້ວ ດີແລ້ວ ໄປພັກຜ່ອນສະໝອງ ໄປໂລດນ້ອງ ໄປໂລດນ້ອງ ບໍ່ເປັນຫຍັງ. ໂອ້ຍ ກະຢ້ານວ່າຊຸມນັ້ນຊິເວົ້ານ້ອຍເວົ້າໃຫຍ່ໃຫ້ເຮົາຫັ້ນດອກ. ໂອ້ຍ ໃຜຊິກ້າເວົ້າ ວ່າແຕ່ມາຫັ້ນມີຂອງຕ້ອນ ຕ້ອນອ້າຍແດ່ເດີ. ບໍ່ຍາກນາອ້າຍ ຂອງຕ້ອນຫັ້ນ ຄືເກົ່າຫັ້ນແຫຼະ ທຸກຖ້ຽວບໍ່ມີລືມດອກ. ເອົາ ຄັນຊັ້ນນ້ອງໄປກ່ອນເດີອ້າຍເດີ. ເອົາ ໂຊກດີນ້ອງ ໂຊກດີນ້ອງ. ໂດຍ ໂດຍ. ຈັ່ງໃດຕູ? ໂອ້ຍ ມີວຽກນຳຫົວໜ້າໜ້ອຍໜຶ່ງ. ວຽກອີສັງ? ໂອ້ຍ ວ່າຊິຂອບຫົວໜ້າ ໂຮງຮຽນໂທມາໃຫ້ໄປຮັບລູກ ລູກບໍ່ສະບາຍ ຊິພາເພິ່ນໄປໂຮງໝໍ. ບັດຜົວເຈົ້າຫັ້ນເດ ຄືບໍ່ໃຫ້ຜົວເຈົ້າຫັ້ນໄປຮັບ? ຜົວນ້ອງເພິ່ນລົງວຽກຢູ່ຕ່າງແຂວງພຸ້ນອ້າຍ. ຂ້ອຍບໍ່ໃຫ້ໄປ ນີ້ກໍ 10 ໂມງນະ 12 ໂມງຈັ່ງໄປຮັບລູກເຈົ້າຫັ້ນ. ໂອ້ຍ ເຮັດຈັ່ງໃດອ້າຍ ສາວຄູເພິ່ນໂທມາວ່າຄິງເພິ່ນຮ້ອນແຮງເດ້ຫັ້ນ. ອີຫຍັງກະຢ່າ ເລີກວຽກພຸ້ນເຈົ້າຈຶ່ງໄປ ຄັນຈະໄປນີ້ມີບັນຫາໂລດ. ໂອ້ຍ ຫົວໜ້າ ບໍ່ເປັນຕິແນວນີ້. ເຈົ້າບໍ່ຕ້ອງເວົ້າຕູ ເຈົ້າຕ້ອງມີຄວາມເສຍສະຫຼະແດ່ຕໍ່ບໍລິສັດ ບໍ່ແມ່ນວ່າອີຫຍັງໜ້ອຍໜຶ່ງກໍຊິຂອບຊິຂາດ. ຕັ້ງໃຈແດ່ຕິ ເຮັດວຽກເຮັດງານຫັ້ນ. ເອົ້າ ຜ່ານມານ້ອງກໍຕັ້ງໃຈເຮັດວຽກເຮັດງານຢູ່ເດ້ອ້າຍ ແຕ່ນີ້ລູກນ້ອງບໍ່ສະບາຍ ລູກນ້ອງໄຂ້. ຫັ້ນຕິ ນິໄສບໍ່ດີ ຄັນເວົ້າແລ້ວຖຽງ. ນ້ອງບໍ່ໄດ້ຖຽງ ແຕ່ນ້ອງເວົ້າດ້ວຍເຫດຜົນອ້າຍ. ຫ້ວຍ ບໍ່ຖຽງຈັ່ງໃດ ສອດໆໆໆຢູ່. ຫ້ວຍ ເລີຍບໍ່ມີເຫດຜົນຈັກດີນະ. ຂຶ້ນສຽງກັບກູບໍ່ດຽວນີ້? ເອີ. ຢ່າແມ່ນເກັ່ງເນາະ ບໍ່ໄດ້ເກີດໄດ້ເງີຍດອກມຶງຫັ້ນ ຖຽງຫົວໜ້າຫົວຕາ. ຈັ່ງໃດອ້າຍນ້ອງເຊໂດນວໍເຕີ ເຮົາມາຄົບເບິດຄູ່ຄົນແລ້ວບໍ່? ຄົບແລ້ວ. ອ້າວ ມື້ນີ້ກໍຖືວ່າເຮົາມີວຽກສຳຄັນເນາະ ຊິມາແຈ້ງອ້າຍນ້ອງໃຫ້ຮັບຊາບ. ຜ່ານການປະເມີນບາງເດືອນແລ້ວ ມາຮອດປັດຈຸບັນເຮົາໄດ້ລາຍຊື່ຜູ້ທີ່ຈະເລື່ອນຕຳແໜ່ງແລ້ວ. ຕຳແໜ່ງຕົວໃດຫົວໜ້າ? ອ້າຍຄືບໍ່ຮູ້. ຕຳແໜ່ງຫົວໜ້າຝ່າຍຂາຍ. ໂອ້ ຜູ້ທີ່ໄດ້ຮັບຄັດເລືອກແມ່ນທ້າວກິໂຕຍບໍ່ຫົວໜ້າ? ບໍ່ ບໍ່ແມ່ນທ້າວກິໂຕຍ. ຄັນຊັ້ນແມ່ນໃຜຫົວໜ້າ? ຕາມອ້າຍນ້ອງໂຫວດມານີ້ ຄະແນນສູງສຸດນີ້ແມ່ນນາງຕູ. ບໍ່ແມ່ນຕິຫົວໜ້າ? ແມ່ນຫົວໜ້າ. ຄັນນາງຕູນີ້ອ້າຍບໍ່ເຫັນດີເດ້. ເປັນຫຍັງເຈົ້າຈັ່ງບໍ່ເຫັນດີໃຫ້ນາງຕູເປັນຫົວໜ້າຝ່າຍຂາຍ? ນາງຕູນີ້ລາວບໍ່ເໝາະສົມ ລາວບໍ່ມີຄວາມຫ້າວຫັນ. ຄັນເຈົ້າບໍ່ເຫັນດີເອົານາງຕູນີ້ ເຈົ້າຊິເຫັນດີເອົາໃຜ? ອ້າຍເຫັນດີເອົາທ້າວກິໂຕຍ ເພາະວ່າທ້າວກິໂຕຍນີ້ລາວເປັນຄົນຫ້າວຫັນນີ້ ວຽກງານລາວກໍບໍ່ຂາດ ຊິໄປຫັ້ນໄປນີ້ລາວກໍຄອບກະລາ. ນາງຕູນີ້ລາວບໍ່ເໝາະສົມ ລາວບໍ່ມີຄວາມຫ້າວຫັນ ຂາດການກໍບໍ່ມີການຄອບລາ ຄືຈັກໄປໃສກໍໄປ. ຫົວໜ້າເປັງຄືເວົ້າໃຫ້ນ້ອງຈັ່ງຊີ້? ນ້ອງກໍມາວຽກປົກກະຕິຢູ່ ແຕ່ວ່າຂາດການນ້ອງກໍບໍ່ໄດ້ຄ່ອຍຂາດ ມີແຕ່ມື້ນັ້ນລູກນ້ອງບໍ່ສະບາຍ ນ້ອງຈຶ່ງວ່າໄດ້ຂາດ. ເອີ ກໍເຈົ້າຂາດວຽກມື້ນັ້ນຫັ້ນແຫຼະ ເຈົ້າບໍ່ໄດ້ຮັບອະນຸຍາດຈາກຂ້ອຍ. ໂອ້ ຄັນໂຕນີ້ຫັ້ນບໍ່ເວົ້າໃຫ້ລາວກໍໄດ້ອ້າຍເປັງ ເພາະວ່ານາງຕູລາວໂທຄອບຂ້ອຍແຫຼະ ແລະຕາມຂ້ອຍກວດເບິ່ງໃນປຶ້ມຕິດຕາມພະນັກງານມາວຽກຫັ້ນ ນາງຕູລາວມາວຽກປົກກະຕິ. ແຕ່ຜູ້ຂາດຫຼາຍແມ່ນເຖົ້າກີໂຕຍເດີ ຂາດບໍ່ມີເຫດບໍ່ມີຜົນ. ບ້າ ຫົວໜ້າ ເອົາຫຍັງມາເວົ້າ ເຖົ້າກີໂຕຍລາວບໍ່ເຄີຍຂາດວຽກໃດ. ນີ້ໆ ຄັນຫົວໜ້າບໍ່ເຊື່ອ ຫົວໜ້າເບິ່ງໃນປຶ້ມຕິດຕາມນີ້. ບໍ່ກວດເບິ່ງກໍໄດ້ ຂ້ອຍເບິ່ງແລ້ວ. ນີ້ໆ ຫົວໜ້າກໍເບິ່ງຕິ ນີ້ລາວເຊັນເບິດຄູ່ໝ່ອງນີ້. ໄອ້ເປັງ ເຈົ້າວ່າຂ້ອຍບໍ່ຮູ້ບໍ? ຮູ້ຫຍັງຫົວໜ້າ? ເຈົ້ານີ້ບໍ່ສົມກັບເປັນຜູ້ໃຫຍ່ ບໍ່ສົມກັບເປັນຜູ້ຈັດການສາຂາ. ປຶ້ມນີ້ຂ້ອຍກວດການຳເລຂານີ້ແຕ່ທິດແລ້ວພຸ້ນ ເຖົ້າກີໂຕຍນີ້ລາວຂາດຫຼາຍກວ່າໝູ່. ມື້ນີ້ຊ້ຳມາມີລາຍເຊັນລາວເຕັມເບິດທຸກໜ້າ. ເຈົ້ານີ້ເອົາໃຫ້ລາວເຊັນຍ້ອນຫຼັງ. ໄອ້ເປັງເອີຍ ຄັນສ່ຳນີ້ຂ້ອຍບໍ່ຮູ້ນີ້ ຂ້ອຍເປັນນາຍຄົນບໍ່ໄດ້ດອກ. ແຕ່ຈັ່ງໃດເຖົ້າກີໂຕຍນີ້ກໍຍັງເໝາະສົມກວ່ານາງຕູ້ນະຫົວໜ້າ. ເອົາ ເຈົ້າເວົ້າມານີ້ ລາວເໝາະສົມກວ່ານາງຕູ້ໝ່ອງໃດ? ເຖົ້າກີໂຕຍນີ້ ລາວຮັບຜິດຊອບວຽກ ມີແຕ່ໂຕໃຫຍ່ໆ ມີແຕ່ໂຕຍາກໆ ແຕ່ລາວເຮັດສຳເລັດເບິດ. ວຽກໂຕໃດແຫຼະທີ່ວ່າໃຫຍ່ທີ່ສຳຄັນຂອງລາວຫັ້ນ? ວຽກໂຮງງານນ້ຳກ້ອນຂອງລູກຄ້າສະຫວັນນະເຂດເດ້. ເອົາອ້າຍ ວຽກໂຕນັ້ນມັນເປັນວຽກນ້ອງໃດ ບໍ່ແມ່ນວຽກຂອງເຖົ້າກີໂຕຍໃດ. ມັນຊິເປັນວຽກເຈົ້າຈັ່ງໃດ ຂ້ອຍມອບໃຫ້ເຖົ້າກີໂຕຍເຮັດ. ແຕ່ເຖົ້າກີໂຕຍລາວກໍເຮັດສຳເລັດແລ້ວ. ແມ່ນ ນ້ອງເຮັດຜູ້ດຽວຈົນສຳເລັດ. ເອື້ອຍຕູ້ເຈົ້າຢ່າເວົ້າໄປທົ່ວທີບເດີ. ແມ່ນແດ່ນາສະຕູ ເຈົ້າບໍ່ມີສ່ວນກ່ຽວຂ້ອງກັບວຽກນີ້ ເຈົ້າຢ່າຊິຢາກໄດ້ໜ້າ. ຢຸດ ບໍ່ຕ້ອງຖຽງກັນ. ຂ້ອຍຮູ້ວ່າວຽກນີ້ຜູ້ໃດເປັນຜູ້ເຮັດ. ເຖົ້າກີໂຕຍ ເຈົ້າວ່າເຈົ້າເປັນຜູ້ເຮັດແມ່ນບໍ່ວຽກນີ້? ໂດຍ ນ້ອງນີ້ແຫຼະເປັນຜູ້ເຮັດເອງກັບມືວຽກໂຕນີ້. ເອົາ ຄັນຊັ້ນຂ້ອຍຖາມເຈົ້າແດ່ ລູກຄ້າສະຫວັນນະເຂດນັ້ນ ເຂົາຊື້ໂຮງງານນ້ຳກ້ອນຈັກເຄື່ອງ ແລະກໍຂະໜາດໃດແດ່? ໂອ້ ອັນໂຕນີ້ນ້ອງກໍບໍ່ຢາກຈື່ປານໃດ ລາຍລະອຽດຢູ່ໃນເອກະສານພຸ້ນນະ. ນັ້ນ ສ່ຳນີ້ເຈົ້າຍັງບໍ່ຈື່. ນາງຕູ້ເດ ລູກຄ້າແຂວງສະຫວັນນະເຂດ ເຂົາຊື້ເຄື່ອງສ່ຳໃດແດ່? ລູກຄ້າແຂວງສະຫວັນນະເຂດ ເຂົາບໍ່ໄດ້ຊື້ໂຮງງານນ້ຳກ້ອນ ແຕ່ເຂົາຊື້ເຄື່ອງກອງນ້ຳ. ຂະໜາດໃດແດ່ເຄື່ອງລູກຄ້າເພິ່ນຊື້ຫັ້ນ? ຂະໜາດ 40 ຄິວ ສອງເຄື່ອງ. ຖືກຕ້ອງ. ນັ້ນ ເຫັນບໍ່? ສ່ຳນີ້ເຮົາກໍຮູ້ແຫຼະ ໃຜເຮັດວຽກ ໃຜບໍ່ເຮັດວຽກ. ຊົມເຊີຍເດີນາງຕູ້ເດີ ເຈົ້າເຮັດໄດ້ດີຫຼາຍ. ໂດຍ ຂອບໃຈຫົວໜ້າ. ໄອ້ເປັງ ເຈົ້ານີ້ເຮັດໃຫ້ນ້ອງຜິດຫວັງເດີ ບໍ່ສົມນ້ອງເຊື່ອໝັ້ນເຈົ້າ. ເຈົ້ານີ້ມັນເປັນຄືອ້າຍນ້ອງເຂົາສ່ອງແສງມາອີ່ຫຼີ ຫຼິ້ນພັກຫຼິ້ນພວກ ແບ່ງແຍກຄວາມສາມັກຄີ ເລືອກປະຕິບັດຄົນເຈົ້າຄົນຂ້ອຍ. ບໍ່ໜາຫົວໜ້າ ເຂົ້າໃຈອ້າຍຜິດແລ້ວ. ບໍ່ໄດ້ເຂົ້າໃຈຜິດດອກໄອ້ເປັງ ເຈົ້າຕັ້ງເປັນແນວນັ້ນອີ່ຫຼີ. ຄືການຕຳໜິສົ່ງຂ່າວກໍຄືກັນ ແທນທີ່ຖືກສ່ອງແສງມາແລ້ວຊິຮັບຟັງ ປັບປຸງປ່ຽນແປງ ເຈົ້າກໍແຮ່ງໄປຄຽດໄປແຄ້ນໃຫ້ຜູ້ເຂົາຕຳໜິເຈົ້າ. ເປັນຮອດຜູ້ຈັດການສາຂາໃຫຍ່ສຸດໃນນີ້ ແທນທີ່ຊິເປັນແບບຢ່າງໃຫ້ນ້ອງໃຫ້ນຸ່ງ ພັດແຮ່ງເຮັດໄປທົ່ວທີບທົ່ວແດນ ໄອ້ເປັງເອີຍ. ຂ້ອຍຊິໄດ້ພິຈາລະນາຕຳແໜ່ງຂອງເຈົ້າໃໝ່ແຫຼະອ້າຍເອີຍ. ໂອ້ຍ ຫົວໜ້າ ຢ່າສູ່ວ່າຊັ້ນຖອນ. ມັນຈຳເປັນອ້າຍ ເຈົ້າບໍ່ເປັນແບບເປັນຢ່າງ. ຄັນໃຫ້ເຈົ້າຄຸ້ມຄອງນີ້ ມັນກໍຊິມີແຕ່ຄວາມວຸ່ນວາຍ ຄວາມແຕກແຍກຕິໃນບໍລິສັດເຮົານີ້. ນາງຕູ້ ແຕ່ນີ້ໄປນີ້ມອບໃຫ້ເຈົ້າເດີ ເປັນຜູ້ຈັດການສາຂານີ້. ໂດຍຫົວໜ້າ ຂອບໃຈທີ່ເຊື່ອໝັ້ນນ້ອງ. ເອົ້າ ບັດອ້າຍເດ້ຫົວໜ້າ? ນ້ອງຊິລົດຕຳແໜ່ງອ້າຍໃຫ້ເປັນພະນັກງານຂາຍທຳມະດາ. ຫ້ວຍ ບໍ່ໄດ້ຕິ ຊິມາລົດຕຳແໜ່ງອ້າຍແນວນີ້. ແລ້ວແຕ່ອ້າຍ ຄັນອ້າຍບໍ່ພໍໃຈ ອ້າຍກໍລາອອກ. ສ່ວນເຖົ້າກີໂຕຍຫັ້ນ ຂ້ອຍໄລ່ເຈົ້າອອກ ເຈົ້າບໍ່ຕ້ອງມາເຮັດວຽກໃນບໍລິສັດເຊໂດນອີກເດີ. ຫົວໜ້າຄືວ່າຈັ່ງຊັ້ນ? ຄັນໄລ່ນ້ອງອອກ ນ້ອງຊິໄປເຮັດວຽກຢູ່ໃສ? ສຸດເຈົ້າ. ອ້າວ ຫົວໜ້າຄືວ່າຈັ່ງຊັ້ນ? ໄອ້ເປັງ ເວົ້າໃສ່ນ້ອງແດ່ຕິ. ຊິໃຫ້ຊ່ອຍຈັ່ງໃດກີໂຕຍ? ແຕ່ອ້າຍຍັງຊິເອົາໂຕບໍ່ລອດນີ້. ອ້າວ ຄັນຊັ້ນສຸດໝູ່ເຈົ້າເດີ ຊິວ່າກັນຈັ່ງໃດກໍວ່າ ຂ້ອຍຊິໄປພັກຜ່ອນກ່ອນ. ໂອ້ຍ ຫົວໜ້າ ໃຫ້ໂອກາດນ້ອງອີກແດ່ ນ້ອງຊິຕັ້ງໃຈເຮັດວຽກບັດນີ້ນະ. ຫົວໜ້າ ເປັນນຳເຈົ້າແຫຼະໄອ້ເປັງ. ມັນຊິເປັນນຳກູຈັ່ງໃດ? ກູກໍຊ່ອຍມຶງສຸດຄວາມສາມາດແດ່. ໂອ້ຍ ສຸດຄວາມສາມາດອີ່ສັງ? ເສຍດາຍຂອງຝາກຂອງຕ້ອນກູເດ້ ເບິດເປັນເທົ່າໃດ. ໂອ້ຍ ກີໂຕຍເອີຍ ກູຍັງຊິເອົາໂຕກູເອງບໍ່ລອດນີ້. ເຫັນແລ້ວບໍ່ອ້າຍກີເປັງ ຜົນຂອງການກະທຳຂອງເຈົ້າຫັ້ນ? ການເປັນນາຍຄົນໃຈຕ້ອງກວ້າງ, ມີຄວາມເອື້ອເຟື້ອເຜື່ອແຜ່, ໃຈຕ້ອງເປັນກາງ, ບໍ່ເຫັນແກ່ຄົນເພິ່ນຄົນໂຕ. ການວັດຄ່າຂອງຄົນຕ້ອງວັດທີ່ການກະທຳ, ວັດທີ່ຄວາມດີ. ຄ່າຂອງຄົນຢູ່ທີ່ຜົນຂອງງານ, ຢູ່ທີ່ຜົນຂອງການກະທຳ, ຢູ່ທີ່ຜົນຂອງຄວາມດີ. ຫຼີກລ່ຽງເດັດຂາດຄຳວ່າຄ່າຂອງຄົນຢູ່ທີ່ຄົນຂອງໃຜ. ເດີໄອ້ເປັງເດີ, ຝາກໄວ້ໃຫ້ຄິດເດີ. ມັນຊິຖືກຈັ່ງໃດເຈ້ຫຼ້າ? ໂຕນີ້ນີ້ມັນຂອງເດືອນກ່ອນພຸ້ນ ເຈົ້າພັດເອົາມາສະຫຼຸບໃສ່ເດືອນນີ້. ມັນຊິຖືກຊັ້ນບໍ່ແນວນີ້? ມັນຖືກແລ້ວນາຫົວໜ້າ. ບໍ່ໜາ ບໍ່ທັນຖືກນາ ເຈົ້າເບິ່ງດີໆຕິ. ເຈົ້າຢ່າມາຖຽງຂ້ອຍນາຫົວໜ້າ. ເຈົ້າຈົບຊັ້ນກາງ ຊິມາສອນຂ້ອຍປະລິນຍາໂທ. ຊິປະລິນຍາຫຍັງກະຢ່າ ຂອງມັນບໍ່ຖືກ ຊິໃຫ້ຂ້ອຍເຮັດຈັ່ງໃດ? ວຽກມັນບໍ່ໄປບໍ່ມານີ້ ຄັນເຈົ້າເຮັດແນວນີ້. ເປັນຫຍັງມັນຊິບໍ່ຖືກ? ຂ້ອຍເຮັດມານີ້ 10 ກວ່າປີແລ້ວໃນບໍລິສັດນີ້. ເຊົາ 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 ກະລາຈົບຊັ້ນກາງ ຊິມາສອນຂ້ອຍຈົບປະລິນຍາໂທ. ໂອ້ຍ ຈະເລີນແຫຼະ ຄັນບໍລິສັດເປັນແນວນີ້. ໂທ້ ເຈົ້າກ້າໄລ່ໝູ່ຂ້ອຍອອກບໍ? ໝູ່ຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ແມ່ນ ຄັນພວກຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ພວກຂ້ອຍນີ້ມີແຕ່ຜູ້ຈົບສູງໆ. ຂ້ອຍຍອມຮັບວ່າພວກເຈົ້າມີຄວາມຮູ້ ມີຄວາມສາມາດ, ແຕ່ພວກເຈົ້າຂາດສິ່ງໜຶ່ງທີ່ສຳຄັນ ແລະ ກໍຈຳເປັນ, ນັ້ນກໍຄືຄຸນສົມບັດ. ມ່ນລວມອີ່ສັງເດ ຈະແມ່ນເບື່ອກັບລວມນີ້. ແມ່ນ. ຕັ້ງແຕ່ປ່ຽນຫົວໜ້າມານີ້ ມີແຕ່ລວມກັບລວມ. ຂ້ອຍວ່າຫົວໜ້າໂຕເພິ່ນຕັ້ງໃໝ່ນີ້ ບໍ່ຢາກເໝາະສົມ. ໂອ້ຍ ໄອ້ເປັງ ຂອງລູກເຂົາ ລູກຫົວໜ້າບໍລິສັດເອງ. ກໍແມ່ນຢູ່ ແຕ່ຂ້ອຍວ່າເຈົ້າຫັ້ນເໝາະສົມກວ່າໃດ໋ ເຈລາ. ແມ່ນ ເຈລານີ້ຈົບຮອດປະລິນຍາໂທ ບັດຫົວໜ້າມາໃໝ່ຫັ້ນຈົບແຕ່ຊັ້ນກາງ. ແມ່ນໃດ໋ ຊິເອົາພວກຈົບຊັ້ນກາງຫັ້ນມາເປັນຫົວໜ້າ ພວກຈົບປະລິນຍາຕີ ປະລິນຍາໂທມາຫັ້ນ ມັນບໍ່ຖືກ. ແລ້ວກໍພວກເພິ່ນຫັ້ນນະ ລວຍບໍ່ລວຍ ເປັນຫຍັງບໍ່ໃຫ້ລູກຮຽນຈົບສູງໆ? ໂອ້ຍ ເລື່ອງພໍ່ແມ່ເຂົາກໍຢາກໃຫ້ຮຽນສູງໆເບິດຫັ້ນແຫຼ້ວ ແຕ່ວ່າລູກຫັ້ນມັນບໍ່ເປັນຕາສະແຕກ ຂ້ອຍຢ້ານຕິດຫຼິ້ນຕິດກິນຫັ້ນຕິ. ເບິ່ງ ຂ້ອຍຊິເບິ່ງເພິ່ນນີ້ ເພິ່ນຊິນຳພາບໍລິສັດໄປຮອດໃສ? ແມ່ນໝົດແນວລະ ເອົາພວກຈົບຊັ້ນກາງມາເປັນຫົວໜ້າປະລິນຍາໂທ ປະລິນຍາຕີ. ອີ່ສັງກະຢ່າ ຄັນມັນໃຊ້ເຮົາ ຄັນເຮົາບໍ່ຢາກເຮັດ ເຮົາກໍບໍ່ຕ້ອງເຮັດ. ແມ່ນ ຂ້ອຍກໍວ່າຄືເຈົ້າຫັ້ນແຫຼະ. ເຮີ້ຍ ກະລາຈົບຊັ້ນກາງຊິມາໃຊ້ຂ້ອຍ ຂ້ອຍຈົບປະລິນຍາຕີ. ແມ່ນ ຂ້ອຍບໍ່ຟັງເພິ່ນດອກ ຄັນເຈລາສັ່ງຫັ້ນ ຂ້ອຍຊິຟັງຢູ່. ຢ່າປາກ ຢ່າປາກ ມັນມາແລ້ວ ມັນມາແລ້ວ. ໂຊອີ່ສັງກັນນໍ? ໂອ້ຍ ໂຊເລື່ອງວຽກເລື່ອງງານນີ້ແຫຼະ ຫົວໜ້າເອີຍ. ເປັນຈັ່ງໃດອ້າຍນ້ອງ ເຊໂດນວໍເຕີ ຂາຍເຄື່ອງກອງນ້ຳ ຂາຍໂຮງງານນ້ຳກ້ອນເຮົາ ມາຄົບໝົດແລ້ວບໍ່? ມາຄົບໝົດແລ້ວ. ດີໆໆ ກໍຊັ້ນ. ຈັ່ງໃດເຈລາ ລູກຄ້າແຂວງເຊກອງ ໂຕເຂົາຊິຊື້ໂຮງງານນ້ຳກ້ອນຫັ້ນ ເຈົ້າເຈລະຈາກັບເຂົາໄປຮອດໃສລະ? ໂອ້ຍ ໂຕນັ້ນຫັ້ນຂ້ອຍບໍ່ທັນໄດ້ເຮັດດອກ ວຽກຂ້ອຍຫຼາຍ ບໍ່ແມ່ນຂ້ອຍຊິມີແຕ່ວຽກດຽວນີ້. ເຈົ້າກໍປະສານເຂົາແດ່ຕິ ຈັ່ງໃດເຂົາຊິເວົ້າໃຫ້ ລູກຄ້າລາຍໃຫຍ່ເດ້ນີ້. ເອີນາ ຄັນມີເວລາຂ້ອຍຊິເຮັດດອກ ຫົວໜ້າກໍຢ່າຊິກະຕິກກະຕີຫຼາຍ. ໂອ້ຍ ກໍບໍ່ແມ່ນວ່າຂ້ອຍກະຕິກກະຕີ ຂ້ອຍກໍຢາກໃຫ້ວຽກມັນໄປ. ໄອ້ເປັງເດ ວຽກລູກຄ້າຢູ່ແຂວງສາລະວັນຫັ້ນ ໂຕເຄື່ອງກອງນ້ຳຫັ້ນໄປຮອດໃສລະ? ມັນບໍ່ຍາກດອກໂຕນັ້ນຫົວໜ້າ. ມັນບໍ່ຍາກແຫຼະ ອ້າຍເຮັດລະບໍ່? ຍັງ. ຄັນຍັງກໍຂຽວເຮັດຕິອ້າຍ. ເອີນາ ຂ້ອຍຊິເຮັດດອກ ຄັນມີເວລາຂ້ອຍຊິເຮັດເອງດອກ ວຽກຂ້ອຍບັກຫຼາຍໆໜຶ່ງ ກໍຈັກຊິກະຕິກະຕີອີ່ຫຍັງ. ຄັນວ່າອ້າຍມີເວລາ ອ້າຍກໍເຮັດຂຽວໆໃຫ້ແດ່ເດີ. ປືເດ ວຽກລູກຄ້າຢູ່ເມືອງມູນລະປະໂມກໄປຮອດໃສລະ? ຍັງບໍ່ທັນໄດ້ເຮັດຫົວໜ້າ. ເອົ້າ ຄືບໍ່ທັນເຮັດ? ຍັງຄາວຽກຂອງເອື້ອຍຫຼ້າ. ວຽກຫຍັງຂອງເຈລາ? ກໍວຽກທົ່ວໆໄປຫັ້ນແຫຼະ. ຕູ້ເດ ລູກຄ້າຢູ່ເມືອງປະທຸມພອນນັ້ນວ່າຈັ່ງໃດ? ຍັງຄືກັນ ຊ່ວງນີ້ບໍ່ຄ່ອຍມີເວລາດອກ. ໂອ້ຍ ພວກເຈົ້າກໍເອົາຈິງເອົາຈັງແດ່ຕິກັບວຽກກັບງານຫັ້ນ. ຊິເຮັດຈັ່ງໃດ ກໍສ່ຳນີ້ແລ້ວ ວຽກນີ້ມັນບໍ່ໄດ້ງ່າຍຄືຫົວໜ້າຄິດເດີ. ແມ່ນຄືຄວາມເຈລາວ່າ ວຽກນີ້ມັນບໍ່ໄດ້ງ່າຍຄືຫົວໜ້າຄິດໃດ໋. ຫົວໜ້ານີ້ມີແຕ່ສັ່ງ ສັ່ງ ສັ່ງ ອັນແນວນັ້ນໃຜສັ່ງກໍໄດ້ ແຕ່ບາດຜູ້ເຮັດໂຕຈິງນີ້ມັນບໍ່ໄດ້ງ່າຍເດີ. ຕິຫົວໜ້າກໍບໍ່ໄດ້ດອກໄອ້ເປັງ ຫົວໜ້າລາວບໍ່ໄດ້ຈົບສູງຄືພວກເຮົາ. ແມ່ນ ປະສົບການລາວກໍບໍ່ທັນມີ. ແມ່ນ ຮູ້ວ່າໂຕບໍ່ທັນມີປະສົບການ ກໍຮຽນຮູ້ເອົານຳພວກເຮົາ. ເຖິງວ່າຄວາມຮູ້ຂ້ອຍຊິບໍ່ຫຼາຍເທົ່າພວກເຈົ້າ ແຕ່ຂ້ອຍກໍພໍມີປະສົບການຢູ່ດອກ ອັນວຽກໂຕນີ້ນີ້. ແຕ່ວ່າຂ້ອຍກໍຊິຮຽນຮູ້ເອົານຳພວກເຈົ້າແດ່ ທີ່ວ່າໂຕໃດທີ່ຂ້ອຍຍັງບໍ່ທັນຮູ້ຫັ້ນ. ແຕ່ວ່າທຸກສິ່ງທຸກຢ່າງຫັ້ນ ຢາກໃຫ້ຊ່ອຍກັນເລື່ອງວຽກເລື່ອງງານ ໃຫ້ມັນໄປໄດ້ ໃຫ້ມັນແລ່ນດີເດີ. ຝາກຄວາມຫວັງໄວ້ນຳເຈົ້າໝົດສູ່ຄົນເດີ. ຂ້ອຍຊິເຂົ້າໄປເຮັດວຽກກ່ອນບັດນີ້. ສົມນ້ຳໜ້າເພິ່ນແດ່ເນາະ. ແມ່ນ ຊິໜ້າແຕກໄປຫຼາຍເຕີບຢູ່. ອີ່ສັງກະຢ່າ ໝູ່ເຮົາສາມັກຄີກັນໄວ້ ຂັດຂວາງທຸກຢ່າງ ມັນຊິຢູ່ໄດ້ບໍ່? ໂອ້ຍ ເຈລານີ້ເຮັດຈັ່ງໃດວຽກນີ້? ຮັລໂຫຼ ເຈລາບໍ? ເຂົ້າມາຫາຂ້ອຍຢູ່ຫ້ອງແດ່ຄາວໜຶ່ງ. ມັນກະຕາຍຕິ ເຮັດວຽກແນວນີ້. ຈັ່ງໃດຫົວໜ້າເອີ້ນຂ້ອຍມາ ມີວຽກບໍ່? ມີຫັ້ນແຫຼ້ວ ນີ້ນະ ວຽກເຈົ້າເຮັດນີ້ນະ. ຂ້ອຍສັບສົນນຳວຽກພວກເຈົ້າເຮັດ. ເຈົ້າເຮັດຈັ່ງໃດນີ້ເຈລາ? ເຈົ້າເບິ່ງເບິ່ງ ເຈົ້າກວດເບິ່ງຄັກໆເບິ່ງນີ້. ມັນຊິເປັນອີ່ຫຍັງ? ມັນກະຖືກແລ້ວເດ້ນີ້. ມັນຊິຖືກຈັ່ງໃດເຈລາ? ໂຕນີ້ນີ້ມັນຂອງເດືອນກ່ອນພຸ້ນ ເຈົ້າພັດເອົາມາສະຫຼຸບໃສ່ເດືອນນີ້. ມັນຊິຖືກຊັ້ນບໍ່ແນວນີ້? ມັນຖືກແລ້ວນາຫົວໜ້າ. ບໍ່ນາ ບໍ່ທັນຖືກນາ ເຈົ້າເບິ່ງດີໆຕິ. ເຈົ້າຢ່າມາຖຽງຂ້ອຍນາຫົວໜ້າ. ເຈົ້າຈົບຊັ້ນກາງ ຊິມາສອນຂ້ອຍປະລິນຍາໂທ. ຊິປະລິນຍາຫຍັງກະຢ່າ ຂອງມັນບໍ່ຖືກ ຊິໃຫ້ຂ້ອຍເຮັດຈັ່ງໃດ? ວຽກມັນບໍ່ໄປບໍ່ມານີ້ ຄັນເຈົ້າເຮັດແນວນີ້. ເປັນຫຍັງມັນຊິບໍ່ຖືກ? ຂ້ອຍເຮັດມານີ້ 10 ກວ່າປີແລ້ວໃນບໍລິສັດນີ້. ເຊົາ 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 ກະລາຈົບຊັ້ນກາງ ຊິມາສອນຂ້ອຍຈົບປະລິນຍາໂທ. ໂອ້ຍ ຈະເລີນແຫຼະ ຄັນບໍລິສັດເປັນແນວນີ້. ຈັ່ງໃດເຈລາ ຫົວໜ້າເອີ້ນເຈົ້າໄປວານນີ້ ເພິ່ນວ່າຈັ່ງໃດ? ໂອ້ຍ ເອີ້ນຂ້ອຍໄປຕິ ແຕ່ວ່າຂ້ອຍເຮັດເອກະສານຜິດ. ໂຫ ກ້າຕິເຈົ້າເສີຍບໍ່ຫັ້ນ? ຫັ້ນຕິ ຈັ່ງໃດເພິ່ນຈັ່ງກ້າ? ຈົບແຕ່ຊັ້ນກາງ ມາຕີເຈົ້າຜູ້ຈົບປະລິນຍາໂທເນາະ ເວົ້າມາລະເປັນຕາໜ່າຍເນາະ. ໂອ້ຍ ອີ່ຊິໄປສົນໃຈຖອນເຈລາເອີຍ. ໂອ້ຍ ຂ້ອຍກໍບໍ່ໄດ້ສົນໃຈຫົວແຕກເພິ່ນດອກ ຂ້ອຍຍ່າງອອກມາເລີຍ ເພິ່ນບໍ່ເຫັນເຮັດຫຍັງໃຫ້ຂ້ອຍໄດ້. ໂອ້ຍ ເຈລາເອີຍ ເຈົ້າເກັ່ງຫຼາຍ. ແມ່ນໆໆ. ມີແຕ່ພວກເຮົານີ້ສາມັກຄີກັນໄວ້ ຢ່າຊິແຕກແຍກກັນ ບີບມັນຢູ່ຈັ່ງຊີ້ແຫຼະ ມັນໃຊ້ຫຍັງກໍບໍ່ຕ້ອງເຮັດ ມັນອົດບໍ່ໄດ້ ມັນຫາກຊິໜີເອງດອກ. ແມ່ນ ຂ້ອຍຢາກໃຫ້ມັນໜີໄວໆ ຂ້ອຍຢາກໃຫ້ເຈົ້າຂຶ້ນເປັນຫົວໜ້າ. ວ່າແຕ່ເດືອນນີ້ເຮົາບໍ່ມີເງິນພິເສດປັນກັນບໍ່ເຈ້? ກະມີຢູ່ ແຕ່ມັນບໍ່ຫຼາຍ ເປັນນຳບັກຜາກມັນຫັ້ນແຫຼະ ມັນກວດເລີຍຢູ່. ແຕ່ວ່າຄັນມັນກວດຢູ່ຈັ່ງຊີ້ ເຮົາໂຈະເມັດກ່ອນ ເປັນຫຍັງການໂກງບໍລິສັດ? ຄັນບໍ່ເຮັດລະຊິເອົາຫຍັງປັນກັນກິນ? ແຕ່ວ່າເງິນເດືອນເຮົາກໍຫຼາຍຢູ່ໃດ໋ ຄືຂ້ອຍນີ້ກໍ 7 ລ້ານບໍ່ໄດ້ເງິນເດືອນ ສ່ຳເງິນເດືອນນີ້ເຮົາກໍກຸ້ມກິນຢູ່ນາ. ແລະເຈົ້າບໍ່ຢາກລວຍບໍ່ດຽວນີ້? ໄປຖ້າກິນແຕ່ເງິນເດືອນຫັ້ນ ຍາມໃດໝູ່ເຈົ້າຊິລວຍ? ເຮັດນຳອີ່ຫຍັງກໍກິນນຳອັນນັ້ນຕະຫວາ. ແມ່ນແຫຼະນາອ້າຍເປັງ ກໍແມ່ນຢູ່ດອກວ່າເງິນເດືອນເຮົາມັນຫຼາຍ ແຕ່ເຮົາໄດ້ໂຕນີ້ເຮົາກໍແຮງໄດ້ຫຼາຍກວ່າເກົ່າຕະຫວາ. ແມ່ນຄວາມສາວປືເວົ້າຫັ້ນແຫຼະ. ຫຶ ມັນໂທມາໄດ໋ນີ້ ຢ່າປາກ ຢ່າປາກ. ຮາໂຫຼ ຈັ່ງໃດຫົວໜ້າ? ໂອ້ ໃຫ້ລວມບໍ? ເບິດທຸກຄົນເນາະ. ໂອ້ ໂອເຄ ໂອເຄ ເອົາ ຊິແຈ້ງອ້າຍນ້ອງດອກ. ເພິ່ນໂທມາອີ່ສັງເຈດາ? ໂທມາແຈ້ງໃຫ້ອ້າຍນ້ອງເຮົານີ້ເຂົ້າລວມເບິດທຸກຄົນ. ຫຶ ຂ້ອຍບໍ່ເຂົ້າດອກ ຂ້ອຍຂີ້ຄ້ານ. ມີແຕ່ຄອບໃຫ້ຂ້ອຍແດ່ວ່າຂ້ອຍເຈັບທ້ອງ. ຊິຄອບຈັ່ງໃດສາວຕູ້ ຂ້ອຍກໍຊິຂາດຄືກັນ. ໂອ້ຍ ຄັນພວກເຈົ້າບໍ່ເຂົ້າ ຂ້ອຍກໍບໍ່ເຂົ້າຄືກັນແຫຼະ. ໂອ້ຍ ຄັນຊັ້ນຂ້ອຍກໍບໍ່ເຂົ້າຄືກັນຫັ້ນແຫຼະຊັ້ນນະ. ເອີ ຄັນຊັ້ນກໍບໍ່ເຂົ້າເບິດນີ້ແຫຼະ ມັນຊິເຮັດຫຍັງໄດ້ ໃຫ້ມັນເຫຼືອໃຈຈົນມັນກັດຫຳຕົວເອງຕາຍພຸ້ນແຫຼະ. ແຕ່ວ່າຄັນເຮົາພາກັນຂາດເບິດນີ້ ມັນຊິບໍ່ມີບັນຫາບໍ? ແມ່ນ ເຂົາຊິບໍ່ຕັດເງິນເດືອນ ຫຼືໄລ່ພວກເຮົາອອກບໍ? ໂອ້ ຊິຢ້ານອີ່ສັງເດຕູ້ເອີຍ ຄັນໄລ່ພວກເຮົາອອກ ໃຜຊິເຮັດວຽກໃຫ້ມັນ? ບັດເຂົາຕັດເງິນເດືອນເຮົາຫັ້ນເດ? ໂອ້ຍ ມັນບໍ່ກ້າຕັດດອກ ລອງຕັດເບິ່ງຕິ ຊິໄດ້ເຫັນດີກັນ. ເອົາຈັ່ງຊັ້ນບໍ່ເຈດາ? ເອີ ເອົາຈັ່ງຊັ້ນແຫຼະ ຄັນບໍ່ເຂົ້າກໍພາກັນໜີ ໄປ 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 ໄປ. ໂອ້ຍ ອ້າຍນ້ອງເຮົາໄປໃສໝົດ? ບໍ່ທັນມີໃຜມາປານນີ້ ຮອດໂມງແລ້ວເດ້ນີ້. ໂອ້ ເຈລານີ້ຈະໄດ້ຄຸມອ້າຍນ້ອງຈັ່ງໃດວະ? ຮາໂຫຼ ເຈລາບໍ? ເອີ ຈັ່ງໃດຄືບໍ່ເຫັນໃຜເຂົ້າມາລວມນີ້? ຮະ? ເຈົ້າຄາບໍ? ໂອ້ຍ ຄາກໍບໍ່ໂທບອກເນາະ. ເອີ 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 ເອີ. ໂອ້ ເປັນຈັ່ງໃດຫວາ ອ້າຍນ້ອງເຮົານີ້ ມີບັນຫາບໍ່ຫວາ ຫຼືວ່າຈັ່ງໃດ? ຢາກມີບັນຫາບໍ່ ຫຼືຈັ່ງໃດນີ້? ຄືວ່າແຂງຂໍ້ໝົດສູ່ຄູ່ສູ່ຄົນ ມັກຈັ່ງໃດດຽວນີ້? ເຮັດດີນຳບໍ່ມັກບໍ່ ອ້າຍນ້ອງເຮົານີ້? ເປັນຈັ່ງໃດເຈລາ? ຫົວໜ້າບໍ່ໄດ້ໂທນຳບໍ່ວານນີ້? ກະໂທຫັ້ນແຫຼະ ຫາກຂ້ອຍບໍ່ສົນໃຈນຳເພິ່ນດອກ ຂ້ອຍກໍວ່າຂ້ອຍຄາວຽກ. ເພິ່ນກໍໂທນຳຂ້ອຍຄືກັນ ແຕ່ຂ້ອຍບໍ່ຮັບ. ເອີນາ ໃຫ້ມັນຮູ້ໄປ ຄັນບໍ່ມີເຮົານີ້ ວຽກງານມັນຊິໄປຊິມາຢູ່ບໍ່? ມີແຕ່ວ່າໝູ່ເຮົານີ້ຂັດໄວ້ຈັ່ງຊີ້ໂລດ ບໍ່ຕ້ອງສົນໃຈ. ເຮົາຂັດແນວນີ້ ວຽກງານມັນບໍ່ເດີນບໍ່ແລ່ນນີ້ ມັນຊິບໍ່ຢາກປ່ຽນຫົວໜ້າບໍ່? ແມ່ນໃດເຈລາ ທຳມະດາຕຳແໜ່ງຫົວໜ້ານີ້ມັນຕ້ອງເປັນຂອງເຈົ້າໃດ໋. ມັນກະແມ່ນຫັ້ນແຫຼະ ອ້າຍເປັງ ຂອງຂ້ອຍນີ້ຈົບຮອດປະລິນຍາໂທພຸ້ນ. ແມ່ນແນ່ນາເຈລາ ເຫັນວ່າລູກຫຼານເພິ່ນກະດຶງມາດຶງມາ ກະແມ່ນຢູ່ດອກ ເຈົ້າຂອງບໍລິສັດ ແຕ່ຊິເອົາມານຳພາພວກເຮົາ ມັນຊິໄດ້ບໍ່? ພວກເຮົາມີແຕ່ຈົບສູງໆ. ເປັນຈັ່ງໃດພວກເຈົ້າ ພາກັນໄປໃສໝົດວານີ້? ໂອ້ຍ ຄາວຽກຫົວໜ້າເອີຍ. ຄາກະວ່າຄາຢູ່ດອກ ບັດຄືບໍ່ມີໃຜໂທບອກຈົນໃຫ້ໂທນຳ ບັດໂທນຳແລ້ວວ່າບໍ່ມີໃຜວ່າງວານີ້ຫັ້ນ. ເອົ້າ ກະຍັງວ່າຄາຫົວໜ້າ. ເຈົ້າຢ່າຊິມາເວົ້ານາອ້າຍເປັງ ຄາເຈົ້າກໍໂທບອກຂ້ອຍແຕ່ວ່າ ອັນນີ້ບໍ່ມີໃຜໂທບອກຂ້ອຍຈັກຄົນ ຈົນຂ້ອຍມານີ້ ໂທນຳໝົດທຸກຄົນ ຜູ້ໃດກໍວ່າຄາ ຜູ້ໃດກໍວ່າຄາ. ແລະຊິໃຫ້ເຂົາເຮັດຈັ່ງໃດ ຂອງເຂົາຄາ. ເຈົ້າກໍຄືກັນເຈລາ ມັນເປັນຈັ່ງໃດດຽວນີ້ນີ້? ເຈົ້ານີ້ນຳພາອ້າຍນ້ອງນີ້ຕໍ່ຕ້ານຂ້ອຍ ເຈົ້າມີແນວຄິດອີ່ສັງກັບຂ້ອຍດຽວນີ້ຫະ? ຂ້ອຍຖາມພວກເຈົ້າຄວາມຊື່ ໝົດທຸກຄົນພວກເຈົ້ານີ້ ຄິດຈັ່ງໃດກັບຂ້ອຍດຽວນີ້? ຄືວ່າຂ້ອຍເຮັດອີ່ສັງໄປກໍຕໍ່ຕ້ານຂ້ອຍໝົດ. ກໍຊິໄດ້ຕໍ່ຕ້ານອີ່ຫຍັງ? ກໍຕໍ່ຕ້ານຫັ້ນແຫຼ້ວ ພຶດຕິກຳພວກເຈົ້ານີ້ຕໍ່ຕ້ານຂ້ອຍໝົດ. ມັນເປັນຈັ່ງໃດ? ບໍ່ຢາກເຮັດບໍ່ວຽກນຳຂ້ອຍນີ້ ເຮັດວຽກນຳຂ້ອຍມັນເປັນອີ່ສັງ? ມັນຊິເປັນຈັ່ງໃດ? ກໍບໍ່ຢາກເຮັດວຽກນຳຄົນຈົບຕ່ຳກວ່າ. ແມ່ນ ກະລາຈົບຊັ້ນກາງ ຊິມາສັ່ງສອນພວກຂ້ອຍຈົບປະລິນຍາຕີ ປະລິນຍາໂທ. ໂອ້ ສະຫຼຸບແລ້ວນີ້ ບໍ່ຢາກເຮັດວຽກນຳຂ້ອຍແມ່ນບໍ່? ເອີ ພວກຂ້ອຍບໍ່ຢາກເຮັດວຽກນຳເຈົ້າ ພວກຂ້ອຍຢາກໄດ້ຫົວໜ້າຄົນໃໝ່. ໂອ້ ຢາກໄດ້ຫົວໜ້າໃໝ່ວ່າຊັ້ນ. ແມ່ນ. ມັນກະຍາກແດ່ເດ້ ຄັນວ່າຢາກໄດ້ຫົວໜ້າໃໝ່. ແຕ່ຄັນຂ້ອຍນີ້ຢາກໄດ້ລູກນ້ອງໃໝ່ນີ້ຊິບໍ່ຍາກ. ຄັນວ່າພວກເຈົ້າຢາກໄດ້ຫົວໜ້າໃໝ່ ເຊີນໄປຫາຢູ່ບ່ອນໃໝ່. ຄັນຢູ່ນີ້ນີ້ຫົວໜ້າຜູ້ເກົ່າ ຢາກໄດ້ຫົວໜ້າໃໝ່ ເຊີນໄປບ່ອນໃໝ່ໂລດ. ໂທ້ ເຈົ້າກ້າໄລ່ໝູ່ຂ້ອຍອອກບໍ? ໝູ່ຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ແມ່ນ ຄັນພວກຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ພວກຂ້ອຍນີ້ມີແຕ່ຜູ້ຈົບສູງໆ. ຂ້ອຍຮູ້ວ່າພວກເຈົ້າມີແຕ່ຜູ້ຈົບສູງໆ. ສາວຫຼ້ານີ້ກໍປະລິນຍາໂທ, ສາວຕູ້ນີ້ກໍປະລິນຍາຕີ, ເຈົ້ານີ້ກໍປະລິນຍາຕີ. ຂ້ອຍຍອມຮັບວ່າພວກເຈົ້າມີຄວາມຮູ້ ມີຄວາມສາມາດ, ແຕ່ພວກເຈົ້າຂາດສິ່ງໜຶ່ງທີ່ສຳຄັນ ແລະກໍຈຳເປັນ, ນັ້ນກໍຄືຄຸນສົມບັດ. ພວກເຈົ້າໝົດທຸກຄົນນີ້ບໍ່ມີຄຸນສົມບັດຜູ້ດີ. ໂອ້ຍ ຖ້າຜູ້ດີໃຫຍ່. ຈັກໃຫຍ່ບໍ່ໃຫຍ່ແລ້ວ, ແຕ່ວ່າຂ້ອຍນີ້ມີຄວາມສາມາດໄລ່ພວກເຈົ້າອອກຈາກບໍລິສັດເຊໂດນວໍເຕີນີ້ໄດ້. ເຊີນ, ຄັນໄລ່ພວກຂ້ອຍອອກ ໃຜຊິເຮັດວຽກໃຫ້ເຈົ້າ? ໂອ້ຍ ອັນເລື່ອງວຽກມັນບໍ່ຍາກດອກ. ຮ້ານເຊໂດນວໍເຕີນີ້ ຈະວ່າມັນມີຈັກສາຂາ? ຂ້ອຍເອົາແຕ່ລະສາຂາມາ ສາຂາລະຄົນ ສາຂາລະຄົນ ກໍມາແທນພວກເຈົ້າໄດ້ໝົດແຫຼະ. ຫົວໜ້າ ຄ່ອຍໆເວົ້າ ຄ່ອຍໆຈາກັນກໍໄດ້. ຈັກຄ່ອຍບໍ່ຄ່ອຍແລ້ວ, ຂ້ອຍນີ້ເມື່ອຍອົດພວກເຈົ້າແລ້ວ. ຂ້ອຍມາຢູ່ນີ້ນີ້ ນັບແຕ່ມື້ທີ່ຂ້ອຍມາຢຽບບໍລິສັດນີ້ ພວກເຈົ້າກໍມີແຕ່ຫາເລື່ອງຫາລາວໃສ່ຂ້ອຍ. ແຂງໃສ່ຂ້ອຍ ມັນເປັນຈັ່ງໃດ ຄືບໍ່ນັບຖືກັນຈັກດີ້? ແລະສົມມຸດວ່າຂ້ອຍຊິເອົາພວກເຈົ້າຢູ່ ຊິເອົາຢູ່ເພື່ອອີ່ສັງ? ວຽກພວກເຈົ້າກໍບໍ່ເຮັດ. ເວົ້າໄດ້ວ່າຄັນຂ້ອຍໄລ່ອອກ ໃຜຊິເຮັດວຽກ? ຄູ່ມື້ນີ້ພວກເຈົ້າກໍບໍ່ໄດ້ເຮັດວຽກຫັ້ນ. ຂ້ອຍເອົາຜູ້ໃໝ່ມາເຮັດຊິບໍ່ດີກວ່າບໍ່? ມີແຕ່ວ່າພວກເຈົ້າຫັ້ນພາກັນໄປເຊັນເອົາເງິນເດືອນສຸດທ້າຍ ແລ້ວກໍພາກັນໜີ. ໂອ້ຍ ຫົວໜ້າ ບໍ່ປານນັ້ນກໍໄດ້ຕິ. ແມ່ນແລ້ວຫົວໜ້າ, ຄັນພວກຂ້ອຍຜິດ ພວກຂ້ອຍກໍຂໍໂທດ. ແມ່ນໆ ຄ່ອຍເວົ້າຄ່ອຍຈາກັນກໍໄດ້ຫົວໜ້າ. ເຊົາ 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 ຂ້ອຍເມື່ອຍເວົ້າເມື່ອຍອົດນຳພວກເຈົ້າແລ້ວ. ໂອ້ຍ ໂອ້ຍ ຫົວໜ້າ ໃຫ້ໂອກາດໝູ່ຂ້ອຍແດ່ຫົວໜ້າ. ໂອ້ຍ ຫົວໜ້າເອີຍ ເປັນນຳເຈົ້າແດ່ເຈ້ດາ. ອ້າວ ເປັນນຳຂ້ອຍອີ່ຫຍັງ? ເຈົ້າມີແຕ່ສັ່ງໃຫ້ຂ້ອຍແຂງຂໍ້ໃສ່ຫົວໜ້າ. ອຸ້ຍ ກໍເປັນນຳກັນເບິດສູ່ຄົນນີ້ແຫຼ້ວ. ໂອ້ຍ ສຸດທ້າຍກໍຖືກໄລ່ອອກໝົດນະພວກເຮົາເນາະ. ຫັ້ນຕິຕູ້ເອີຍ ຊິໄປເຮັດວຽກຢູ່ໃສ ເງິນເດືອນ 5-6 ລ້ານ ໃຜຊິໃຫ້ເຮົາບາດ? ກໍແມ່ນຫັ້ນຕິ ໄປເຮັດບ່ອນອື່ນນີ້ເຂົາກໍໄລ່ໃຫ້ໝົດຢ່າງລ້ານຫ້າ 2 ລ້ານຫັ້ນແຫຼ້ວ. ຫັ້ນແຫຼະ ພວກເຈົ້າຢ່າເຮັດແຂງຂໍ້ໃສ່ຫົວໜ້າ. ເອີ ວ່າແຕ່ມຶງຫັ້ນແມ່ນໃຜນີ້? ແມ່ນ ຂ້ອຍກໍວ່າຢູ່ ມານັ່ງເຈາະເກາະແຕ່ດົນແຫຼະ. ໂອ້ຍ ຂ້ອຍມາແທນສະປື ລູກເພິ່ນສອບ ເພິ່ນກໍເລີຍພາລູກເພິ່ນເມືອ. ສະເພາະວ່າເນາະ ສາກສຸດທ້າຍນີ້ບໍ່ເຫັນສະປື ແມ່ນຜູ້ໃດໃຫ້ເຈົ້າມານັ່ງເຈາະເກາະແທນສະປືນີ້? ກໍຜູ້ກຳກັບຈອຍ ສີວິໄລຫັ້ນແຫຼະ ໃຫ້ຂ້ອຍມານັ່ງແທນຢູ່ນີ້. ໄປໆ ໝູ່ເຮົາໄປຫາສະໝັກວຽກໃໝ່ໄດ໋ບັດນີ້. ໂອ້ ຕາຍແລ້ວ. ຊິເອົາຫຍັງ ຊິເອົາຫຍັງເດ້ກິນ ຂ້ອຍກໍໄດ້. ຕາຍ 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 ຕາຍ. ເອີ.